ກາບສະບາຍດີເນາະ ເອັຟຊີ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ເອົາ ມື້ນີ້ທາງນ້ອງໂຄງກະຊິມາເຈາະຮູຖ່ານ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນໂຍກໄປແລ້ວເນາະ. ຂ້າງນີ້ກໍເລີ່ມໂຍກແລ້ວເດ້ ແຕ່ວ່າຢ້ານມັນບໍ່ໄໝ້ພື້ນເນາະ ຊິເຈາະທາງພື້ນກ່ອນ. ມັນຍັງບໍ່ໄໝ້ເດ້ ມັນເປັນໄໝ້ຢູ່ທາງພື້ນນະ. ແຕ່ຂ້າງພຸ້ນເພິ່ນໄໝ້ເບິດເນາະ. ແມ່ນ ໃນພື້ນນະໂຍບແລ້ວທາງພຸ້ນນະ ແຕ່ວ່າບໍ່ຮູ້ວ່າມັນຊິໄໝ້ຫຼືບໍ່ເນາະ. ແຕ່ວ່າທາງນີ້ກະເລີ່ມໂຍບທາງເທິງ ແຕ່ວ່າທາງລຸ່ມນີ້ບໍ່ຮູ້ວ່າມັນເປັນຈັ່ງໃດ ກະບໍ່ຮູ້ຄືກັນ. ລອງເຈາະເບິ່ງດູສາຍທົງໂຕນີ້ ຮູນີ້ ລອງເບິ່ງດູວ່າມັນເປັນຖ່ານແລ້ວບໍ່. ຮູນີ້ມັນເປັນແລ້ວ ເຫັນບໍ່ ໄຟຈົນໄໝ້ອັນນີ້ແຫຼະ. ໄຟຈົນໄໝ້ອັນ ໂອ້ ອີຫຍັງ ເນາະ ຂີ້ດິນແລ້ວ. ເອີ ໄຟຈົນໄໝ້ຂີ້ດິນແລ້ວ ທາງລຸ່ມ. ແຕ່ວ່າທາງນີ້ມັນຍັງບໍ່ໂຍບລົງເດ້ ຂີ້ດິນຍັງບໍ່ໄດ້ໂຍບລົງ. ອ້າຍທົງ ຮູແປວມັນຂຶ້ນມາແລ້ວໂຕນະ. ຮະ? ນັ້ນເດ້ນະ ມັນຂຶ້ນມາແລ້ວຮູແປວນະ ຢ້ານມັນເປັນຂີ້ເຖົ້າເດ້ນະ. ຮູແປວໄດ້ບໍ່? ເດ້ນະ ຄວັນນ້ອຍໆນະ. ອັນນະ ຊິບໍ່ເປັນຫຍັງຕິ? ຢ້ານມັນເປັນຂີ້ເຖົ້າຫັ້ນດອກ. ຜູ້ ໂຕນັ້ນກໍລຸແລ້ວ ຜູ້ ໂຕນັ້ນກໍ ເລີ່ມລຸແລ້ວ. ຜູ້ ອ້າຍທົງ ໂຕນັ້ນຫົວຫຼາຍເດ້ຜູ້. ດຽວຊິໄປເຊັກມັນກ່ອນ. ໄປ ເອົາ ສະບາຍດີເດີແມ່ເອັຟຊີເບິດສູ່ຄູ່ສູ່ຄົນ. ມື້ນີ້ກະມີແຕ່ວາງພື້ນມັນໄວ້ເນາະ ເພາະວ່າໄປຕັດໄມ້ກັບແມ່ມາເຮັດຫຼັກເສົາໄຟເນາະ. ແມ່ເພິ່ນໄປຕໍ່ໄຟຢູ່ເຮືອນນ້ອຍທົງ ມາໃສ່ເອົາເນາະ. ເພາະວ່າໄປຊື້ສາຍໄຟແຫຼະ. ຕໍ່ໄຟມາລະ ຮຸ່ງເລີຍໄຟກັນເນາະ. ແມ່ນພຸ້ນເລີຍເນາະ ຮຸ່ງເລີຍເນາະ. ໂອ້ ຕູບນ້ອຍໆເນາະ ພໍໄດ້ຢູ່ພໍໄດ້ໂຊນ. ຄວັນມັນປິວໄປທາງນັ້ນເລີຍ. ແມ່ນ ປິວໄປ ປິວໄປພັດປິວຢູ່ຫວ່າງຕູບເຮົານອນຕິໂທ. ແມ່ນ ລົມມັນຢາກໄປທາງນັ້ນຫຼາຍກວ່າ. ແມ່ນ. ເອົາ ກະອັດທາງເທິງເນາະ ເພາະວ່າທາງເທິງນີ້ຢາກໂຍກເດ້ ປ່ອຍຄວັນທາງລຸ່ມ ປ່ອຍຄວັນທາງລຸ່ມມັນກະ ດຽວມັນກະໄໝ້ລະ. ເບື້ອງນີ້ມັນເລີ່ມໄໝ້ແລ້ວນີ້ ມັນຢາກອອກເປັນສີ ດຳໆລະ ດຳໆຂຽວໆຫຍັງນັ້ນແຫຼະ. ແມ່ນ ໂຕນີ້ຄືກັນ. ໂຕນີ້ກະມັນຢາກຂາວໆຢູ່ ຍັງບໍ່ອັນນັ້ນປານໃດ. ແມ່ນ ເພາະເອົາພັດລົມນຳແມ່ມາເນາະ ອັນໜຶ່ງ ພັດລົມແມ່ມີສອງໜ່ວຍເນາະ ອ້າຍທົງ. ເຮົາບໍ່ຢາກຖືເມືອຖືມາເນາະ ມັນຍາກ ຖືເຄື່ອງມາຫຼາຍກະ. ພື້ນເຮົາກະໄດ້ວາງຄ້າງໄດ້ສ່ຳນີ້ເນາະ. ແມ່ນ ເພາະວ່າໄປຫາຕັດໄມ້ແດ່ ມື້ນີ້ກໍໄດ້ໄປຫາຕັດໄມ້ ແລ້ວກໍຫາຕັດໄມ້ເຮັດອັນເສົາໄຟນີ້ອີກ ເສົາໄຟນີ້ ແລ້ວກໍທາງທຸງກໍວາງຄ້າງໄດ້ປະມານນີ້ເນາະ. ມາກໍໄດ້ ວ່າຊິເຮັດ ປາໂທ້ ວ່າຊິກອງແລ້ວມື້ນີ້ນະ ແຕ່ວ່າຄາເຮັດກັບສາຍໄຟແດ່ ແລ້ວກໍເຂົ້າໄປຕັດໄມ້ຢູ່ໃນປ່າແດ່. ແມ່ນ ຕັດໄມ້ກໍເພື່ອຊິໄດ້ເນາະ. ແມ່ນ ຫາໄມ້ຊື່ ໆ ໄມ້ເຮັດຫຼັກອັນນັ້ນກໍບໍ່ແມ່ນງ່າຍເດ້ ເຮັດຫຼັກໄຟນະ. ແມ່ນ ປ້າເຮັດຈົນຄ່ຳເນາະ ເຮັດກະ. ແມ່ນ ທັງແມ່ເພິ່ນກະທັງກອງຟືນແດ່ ແລ້ວກະແລ່ນໄປເຮັດນັ້ນເຮັດນີ້ແດ່ ມັນກະຫຼາຍຢ່າງນະ. ຂອງເຮົາຄືກັນ ທັງກອງ ທັງຕັດນີ້ ທັງຕັດອັນນັ້ນເນາະ ຕັດໄມ້ ຕັດໄມ້ໃນນີ້ເນາະ ແລ້ວກະສຸກໄມ້ມາໄວ້ນີ້ເນາະ ຂອງເຮົາກະ. ເຮົາກະຖືວ່າມີແຕ່ປ່ອຍຄວັນທາງນີ້ແຫຼະ ທາງລຸ່ມມັນນີ້ແຫຼະ ເພາະມັນ ທາງລຸ່ມມັນຍັງບໍ່ໄໝ້ລົງໄປ. ອັນນີ້ກະເລີ່ມໂຍບແລ້ວ ປ່ອຍແຕ່ແປວທາງນັ້ນກໍພໍ. ອ້າຍທົງມື້ນີ້ຄືໃສ່ເສື້ອແຂນສັ້ນເດ້ເນາະ ແຂນກາມ. ມື້ນີ້ປ່ຽນແບບໃໝ່ເນາະ ປ່ຽນສະໄຕ ປ່ຽນສະໄຕໃໝ່ຕິ ໃສ່ເສື້ອກ້າມ. ຊິຫົດນ້ຳຢູ່ບໍ່ອ້າຍທົງ? ກະໜ້າຈະໄດ້ຫົດຢູ່. ໄປ ໄປເອົານ້ຳຕັກໃສ່ຖັງຫົດປະ ຫົດ ຫົດນ້ອຍໆກໍພໍລະ ພໍໃຫ້ມັນຊຸ່ມ ໆ. ແມ່ນ ໄປເອົາສ່ວນເນາະ. ໄປເອົາເລີຍ ດຽວທາງນ້ອງສາວຊິຖ່າຍນີ້ເດ້ ສ່ວນນີ້ເລີຍເນາະ ເພື່ອເຮົາເລືອກໄມ້ເລືອກອີ່ຫຍັງເນາະ ມັນກະອັນນີ້ ນີ້ເລີຍເນາະ. ໝ່ອງບຸກເບີກໃໝ່ເນາະ ມັນກະຍາກໆເລີຍເນາະ ໝ່ອງຖົມກໍໄດ້. ແມ່ນ ມີແຕ່ເຫງົາໄມ້ເຫງົາຫຍັງເຕັມເບິດ ເຫງົາໄມ້ແຫຼະນີ້. ແມ່ນ ຂຸດໄປກໍເຈີແຕ່ເຫງົາໄມ້. ດຽວເຮົາເຮັດໄປເລື້ອຍໆ ເງົາໄມ້ມັນກໍຊິອອກເບິດຢູ່ດອກ. ດຽວຊິຕົບໃຫ້ມັນ ໂດຍ ຕົບລົງກ່ອນບໍ່ອ້າຍທົງ ຈຶ່ງອັນນັ້ນ. ຕົບໃຫ້ມັນແຈກໆ. ໄໝ້ປະມານເຄິ່ງໜຶ່ງເດ້ເນາະ ອ້າຍທົງ ໄໝ້ກະ. ມັນຈະຫົດນ້ຳກໍໄດ້ ຫົດນ້ຳແດ່. ຫົດທາງທີ່ມັນເປັນຖ່ານນຳເດີອ້າຍທົງ. ໂຕເປັນຖ່ານແລ້ວບໍ່ຫົດກໍໄດ້ ມັນບໍ່ລຸ. ເພາະມັນເປັນຖ່ານແລ້ວແຫຼະ. ຫົດໃຫ້ມັນແບບໃຫ້ໄຟມັນດັບ ໄຟຫຍັງດັບເດ້ໃນພື້ນມັນ. ໂອເຄ ໂອເຄ ໄດ້ຊະ. ໂຫ ທາງແມ່ເພິ່ນກະ ນ້ອງວັນດີເພິ່ນຂຶ້ນນອນແລ້ວບໍ່? ຄວັນກໍປະມານນີ້ເນາະ ຄວັນໄປກະທາງອັນນັ້ນຕູບເຮົາຊະເນາະ ມັນກໍບໍ່ໄດ້ເຂົ້າຕູບມັນເນາະ ມັນຄວັນຂຶ້ນທາງເທິງພຸ້ນ. ອ້າຍທົງ ຄວັນມັນຍັງແຮງບໍ່? ນີ້ເລີຍເນາະ ຄວັນກໍຊິປະມານນີ້ເນາະ. ຂ້າງນີ້ບໍ່ຄ່ອຍອອກເດ້ທົງເອີຍ ຄວັນມັນນີ້ ຂ້າງນີ້ງຽບເລີຍ ຄວັນມັນນີ້. ບໍ່ເປັນຫຍັງດອກ ໄປຂ້າງນີ້ຄ່ະ ລະບາຍຢູ່. ອັນນີ້ບໍ່ລະບາຍມັນ ບໍ່ລະບາຍແຮງເກີນໄປ ໝ່ອງທາງເທິງນະ. ຮະ? ຄວັນແຮງແຕ່ວ່າທາງນີ້ ນີ້ມັນລຸ ອັດສອງສາມເທື່ອແລ້ວມັນຍັງ ເຮົາເອົານ້ຳຫົດກ່ອນບໍ່ ຈຶ່ງວ່າ ອັດສອງສາມເທື່ອແລ້ວນີ້ ແຕ່ຍັງ ນ້ຳມັນໄຫຼລົງ. ອັດແລ້ວເນາະ ເດ້ນະ ອ້າຍທົງ ມັນອອກມາທາງນັ້ນ ບາດນີ້ອັດທາງນີ້ ນີ້ນະ ທາງນີ້ປ່ອຍແຮງເກີນ ມັນກະແບບ ມັນອອກທາງນີ້ຫຼາຍ. ສ່ວນຖົມກໍໄດ້ຕົວນີ້ເນາະ. ດຽວອັດແໜ້ນໆເນາະ. ຢູ່ບ່ອນຕູບເຮົາກໍແຈ້ງຄັກເນາະ ເພາະວ່າເອົາດອກໄຟມາແຕ່ເຮືອນນຳເນາະ. ດອກໄຟທີ່ໂຕບໍ່ມີສາຍກໍມີເນາະອ້າຍທົງ ໂຕມີສາຍກໍມີ. ຍາມກາງຄືນກໍມາຕົບຖ່ານໄວ້ກ່ອນນອນເນາະ ມາເບິ່ງຖ່ານ ກ່ອນເຮົາຊິນອນເຮົາກໍເບິ່ງຖ່ານໄວ້ເນາະ ຕີໃຫ້ມັນອັນນັ້ນແໜ້ນເນາະ ມັນຈຶ່ງບໍ່ຄ່ອຍລຸປານໃດ. ທາງນັ້ນຍັງບໍ່ໄໝ້ບໍ່? ປາ ຖ່ານເຮົາເລີ່ມໂຍບຫຼາຍເຕີບໄປນີ້ ທັງຫົວກໍເນາະ ຍັງເຫຼືອແຕ່ບ່ອນນີ້ແຫຼະນີ້ ຍັງບໍ່ໂຍບ. ໂອ້ ອ້າຍທົງເພິ່ນກໍຫົດເລີຍ. ດິນນະມັນຊຸ່ມຢູ່. ຕອນເຮົາຢູ່ເຕົາຖ່ານຈະຄືຫົດໃສ່ທົງ? ອັນນັ້ນເປັນຂີ້ເລື່ອຍ. ອໍ ອັນນີ້ເປັນຂີ້ດິນ. ເຂົ້າໃຈເລີຍ. ຂີ້ດິນມັນບໍ່ຄ່ອຍອັນນັ້ນເດ້ ບໍ່ຄ່ອຍລຸ. ມັນກໍລຸຢູ່ ແຕ່ວ່າບໍ່ປານໃດ. ຂີ້ດິນມັນບໍ່ລຸປານໃດເນາະ ອ້າຍທົງວ່າ ກໍເລີຍບໍ່ໄດ້ສູ່ຫົດນ້ຳເນາະ ຢູ່ເຕົາຖ່ານນີ້ຫົດຕະຫຼອດ. ແຕ່ມັນແບບດິນນະ ແບບມັນປຽກແລ້ວ ເຮົາເອົາຂຶ້ນແລ້ວມັນແຂງ. ມັນແຂງແລ້ວ ບັດເຮົາຊ້ອນ ບັດເຮົາກາດ ມັນກໍຍາກເດ້. ໂດຍ. ໂອ້ ອ້າຍທົງກໍຫິວນ້ຳມາເລີຍເນາະ. ຄວັນຂຶ້ນເທິງພຸ້ນເນາະ ມັນກໍບໍ່ໄດ້ເຂົ້າຕູບ. ອ້າຍທົງເປັນຫຍັງ? ເປັນອີກ. ໂອ້ ຫົດນ້ຳຖ່ານ. ຄວັນແຮງ. ມາພີ້ ມາທາງພີ້ ຄວັນແຮງກະ. ມັນອອກໄປທາງໃດວະ? ຮະ? ອອກທາງຮູອັນນັ້ນບໍ? ແມ່ນ. ຄືເປັນແຮງຢູ່ປະ? ຫຼືວ່າອັດໄວ້ບໍ່ ຮູໜຶ່ງຮູນີ້ ທາງຫົວມັນ? ອັດມັນກໍບໍ່ໄໝ້ແລ້ວເນາະ. ອໍ ໄຟຈົນຮອດພີ້ແລ້ວນີ້. ສຽງຊວດໂລດ. ພໍແລ້ວ. ໂອ້ ຄວັນກໍປະມານນີ້ເນາະ. ປ້າໂທ້ ບັນຍາກາດຍາມກາງຄືນເນາະ ມືດເລີຍ ຢູ່ແຄມປ່າເນາະ. ນີ້ກໍຊິເປັນແຄມປ່າເນາະ ມັນກໍຊິມືດແດ່. ໂອ້ ອ້າຍທົງເພິ່ນຍ່າງໄປທາງພຸ້ນແລ້ວ. ໂອ້ ຄວັນກະແບບນີ້. ນີ້ ມັນໄໝ້ແຕ່ນີ້ເນາະ ປາກຈູດແຕ່ນີ້ຮອດພຸ້ນເນາະ. ໂອ້ ເຄິ່ງກາງເລີຍ ຮອດກະ ໂອ້ ແຕ່ເຕົາຖ່ານໂຕນັ້ນຍັງບໍ່ໄດ້ຫຍັງເລີຍ ຍັງບໍ່ໄດ້ເຮັດເລີຍ ມີແຕ່ໂຕນີ້ກໍໃກ້ຊິໄໝ້ເບິດເລີຍ. ນີ້ເລີຍ ເຮົາກໍກອງໂຕນັ້ນຕໍ່ເລີຍແຫຼະ. ໄປຊະ ໄປບໍ່? ສົມມຸດວ່າເຮົາຂວັດໂຕນີ້ ອໍ ເຮົາກໍກອງໂຕນັ້ນຕໍ່. ແຕ່ວ່າມື້ອື່ນນີ້ຄືຊິບໍ່ໄດ້ກອງເນາະ ເພາະວ່າຊິໄປຫາດຳນາເນາະພີ່ນ້ອງ ຫາດຳນາຮັບຈ້າງກ່ອນ. ແຖມຄລິບກໍຢ້ານບໍ່ໄດ້ລົງເນາະພີ່ນ້ອງເນາະ ເພາະວ່າໄປຫາດຳນາຮັບຈ້າງເພິ່ນກ່ອນ ເພິ່ນຢາກໄດ້ປະມານສາມຄົນເນາະ ບໍ່ຮູ້ວ່ານ້ອງສາວເພິ່ນຊິເຮັດຫຼືບໍ່ ຍັງບໍ່ຮູ້. ຖ້ານ້ອງສາວບໍ່ເຮັດກໍມີແຕ່ທາງນ້ອງທົງ ແລ້ວກະແມ່ນ້ອງທົງເນາະ. ໄປ ໄປ ດຽວມາເບິ່ງກ່ອນ ບາງເທື່ອມື້ນີ້ທາງນ້ອງທົງກໍຢ້ານໄດ້ເຮັດໜ້ອຍໜຶ່ງເນາະ. ເບິ່ງກ່ອນວ່າໄມ້ ມັນບໍ່ຄ່ອຍມີໄມ້ນ້ອຍນະພີ່ນ້ອງ ວ່າຊິເອົາໄມ້ນ້ອຍໃສ່ກ່ອນເນາະ ລຽນໃຫ້ມັນເບິດກ່ອນແທນ. ເອົ້າ ມື້ນີ້ທາງນ້ອງທົງກໍມາແລມຫຼັກ ຊິມາຕອກຫຼັກກ່ອນເນາະ ແລ້ວກໍຊິຫາເອົາໄມ້ນ້ອຍໃສ່ຂ້າງມັນ ແລ້ວກໍຫາເອົາໄມ້ໃຫຍ່ແດ່ເນາະ. ອັນນີ້ກໍໃຫຍ່ແຮງ. ດຽວນີ້ໂຕນ້ອຍກໍມີທົງ. ມື້ອື່ນນີ້ກໍທາງນ້ອງທົງກໍຊິໄດ້ໄປດຳນາແລ້ວ ແຕ່ວ່າຖ່ານນີ້ກໍຖ້າວ່າອັນນັ້ນເນາະ ຖ້າວ່າມັນໄໝ້ເບິດຈຶ່ງຢຸດດຳນາ ຈຶ່ງມາອັນນັ້ນເນາະພີ່ນ້ອງ. ຍັງບໍ່ຮູ້ເລີຍວ່າເຂົາຈ້າງຈັກມື້. ບໍ່ຮູ້ວ່າເພິ່ນຊິໃຫ້ຈ້າງ ຊິໃຫ້ໄປຈັກມື້ຫັ້ນນະ ແຕ່ເຮົາກໍ ບາງທີເພິ່ນໃຫ້ໄປແຕ່ມື້ອື່ນນີ້ ບາງທີເພິ່ນກໍໃຫ້ໄປຫຼາຍມື້ ເພິ່ນຢາກໄດ້ ຢາກແລ້ວໄວເນາະ ເພິ່ນກໍເລີຍເລັ່ງມາຫາ ເພິ່ນມາຫາຮອດພີ້ເລີຍ. ເພິ່ນກໍຢູ່ແຖວອັນພຸ້ນແຫຼະ ແຖວ ມຂ ພຸ້ນເນາະ ແຖວເຕົາຖ່ານເກົ່ານ້ອງທົງພຸ້ນແຫຼະ ເພິ່ນມາຫາ ລາວຄືຮູ້ຊື່ເນາະ ໝ່ອງທີ່ ອັນນີ້ ຄົນທີ່ນ້ອງທົງເຄີຍໄປດຳນາແຕ່ກີ້ພຸ້ນແຫຼະ ພໍ່ແມ່ພີ່ນ້ອງ. ໄປກັບນ້ອງສາແຕ່ກີ້ພຸ້ນ. ແມ່ນ ຕັ້ງແຕ່ປີນັ້ນພຸ້ນ. ຢູ່ແຖວນີ້ເຂົານິຍົມດຳເອົາເນາະ ຢູ່ແຖວນີ້. ແມ່ນ. ຢູ່ບ້ານຂ້ອຍພັດຫວ່ານເອົາ ຢອດເອົາ. ຢູ່ພີ້ເຂົາດຳໄດ໋ ຢູ່ພີ້. ເຂົາດຳ ບັດເຂົາວ່າມັນໄດ້ເຂົ້າຫຼາຍ ບໍ່ຮູ້ນຳເຂົາຄືກັນ ໜ້າຈະໄດ້ເຂົ້າໜ້ອຍ. ແມ່ນແບບນັ້ນແຫຼະ ດຳໄດ້ເຂົ້າຫຼາຍເຂົາວ່າ ແຕ່ແມ່ນ້ອງສາກໍມີແຕ່ຫວ່ານເອົາໄດ້ທຸກປີນະ. ໂອ້ ເພາະວ່າບ້ານເຈົ້າພັດເຂົາເຮັດຍາມແລ້ງຍາມປີກໍເຮັດໄດ້ເບິດ ຫວ່ານເອົາກໍໄດ້. ອັນນີ້ເຂົາເຮັດປີດຽວ ເຂົາກໍຕ້ອງເຮັດໃຫ້ມັນໄດ້ເຂົ້າຫຼາຍໆ ເຂົາຕ້ອງເຮັດໃຫ້ມັນຄຸ້ມໆຕິ. ແມ່ນ ບ້ານເຈົ້າພັດນັ້ນ ເທິງນາແຊງນາປີ ນາແຊງນາປີ ເຮັດໄດ້ເຂົ້າທຸກປີ ເຂົາກໍເລີຍຫວ່ານເອົາແບບງ່າຍໆ ມັນຈຶ່ງບໍ່ເປືອງແຮງ ຫຼືວ່າບໍ່ອັນນັ້ນປານໃດນະ. ເອົາ ອ້າຍທົງເຈົ້າເລົາຍັງບໍ່ແລ້ວເລີຍ ຍັງເຫຼືອອີກຫຼັກໜຶ່ງ. ຫຼັກໂຕນີ້ມັນສັ້ນໂພດ. ໄປຊະ. ໄດ້ແຕ່ສອງຫຼັກ ຫຼັກໄມ້ກໍເບິດແຫຼະ ມີແຕ່ສອງຫຼັກນີ້ແຫຼະ ເຮົາຕັດມາກໍໄດ້ ແຕ່ລຳດຽວນີ້ ຕັດຂ້າງມັນມາກໍ ນີ້ເລີຍເນາະ ຂ້າງມັນ ໄມ້ນ້ອຍ. ໄປຕອກໂລດອ້າຍທົງ ດຽວຂ້ອຍຊິນັ່ງຖ້ານີ້. ໄມ້ນ້ອຍກໍໄດ້ແຕ່ສອງລຳ ຕັດອອກມາກໍສອງລຳນີ້ ດຽວຕອກທາງຫົວມັນກ່ອນ. ບໍ່ ອ້າຍທົງໄປຕອກທາງພຸ້ນເນາະ. ປວກອັນນັ້ນ ປວກກັດ. ແມ່ນ. ກັດເຈັບເດ້ປວກນີ້. ຂ້ອຍໄປນັ່ງໃນຫັ້ນແຫຼະກີ້ນີ້ນະ ຂ້ອຍກໍເລີຍຍ່າງມາພີ້ເດ້. ມັນເດິກແລ້ວ ບໍ່ຢາກເຮັດສຽງດັງປານໃດເນາະ ລົບກວນ. ຢູ່ເຕົາຖ່ານມັນກໍຂາກອງແບບໃດແບບໜຶ່ງ ແບບບໍ່ສຽງດັງເນາະ. ອັນນີ້ເຮົາຕອກຫຼັກມັນຈະສຽງດັງ. ແຈ້ງເລີຍເນາະ ຢູ່ບ່ອນເຕັນເຮົານອນກໍ ບັນຍາກາດມັນກໍຢາກຮ້ອນແດ່ເນາະ ກໍເລີຍເອົາພັດລົມນຳແມ່ເພິ່ນມາພັດອັນໜຶ່ງ ເພິ່ນກໍເອົາອັນໜຶ່ງເນາະ ອັນໃຫຍ່. ໄມ້ບັກໃຫຍ່ໆເນາະ ເຮັດເຕົາເຮົາຢ້ານເຮັດນ້ອຍໂພດບໍ ຫຼືວ່າພໍດີລະ ບໍ່ນ້ອງສາ? ໝູນຳອ້າຍທົງເນາະ ອ້າຍທົງເປັນຄົນກອງ. ນີ້ ເອົາຕົວນີ້ຂຶ້ນນຳນີ້ ຂ້າງມັນ ເຮັດໄວ້ປູພື້ນມັນ. ພື້ນທີ່ມັນຫອມ. ແມ່ນ. ພື້ນທີ່ມັນບໍ່ອັນນັ້ນປານໃດ. ຖ້າພື້ນໄມ້ໃຫຍ່ເຫຼືອກໍເອົາໃສ່ເຕົານາ ເຮົາກໍບໍ່ຍາກດອກເຮົາ. ພື້ນທີ່ມັນຫອມ. ແມ່ນ. ຖ້າພື້ນທີ່ກວ້າງໆນີ້ຊິເຮັດໃຫຍ່ກວ່ານີ້ ຊິເອົາສ່ຳໂຕນີ້ພຸ້ນແຫຼະ ບໍ່ຮູ້ວ່າຊິສ່ຳກັນຫຼືບໍ່ກັບໂຕນີ້ ໂຕນັ້ນກັບໂຕນີ້ເນາະ ບໍ່ຮູ້ວ່າຊິສ່ຳກັນຫຼືບໍ່. ຂ້ອຍວ່າອັນນີ້ມັນໜ້າຈະນ້ອຍກວ່າມັ້ງ ເພາະວ່າມັນຢາກມີຕໍຫຼາຍເນາະໂຕນີ້ ເຮົາກໍເລີຍໄດ້ປະມານສ່ຳນີ້. ຫຼັກກໍຫາແຖວນີ້ບໍ່ມີລະ ເບິດແລ້ວໄມ້ກໍໄດ້ ເຮົາຕ້ອງໄປຫາເອົາຢູ່ພຸ້ນເນາະ ປ່າທີ່ເຮົາໄປຕັດເອົາໄມ້ຊ່າງໄຟ. ພໍແລ້ວ ທົ່ງມັນຕ່ຳກວ່າຫຼັກນັ້ນແຫຼະ. ຢ້ານມັນບໍ່ແໜ້ນນັ້ນແຫຼະ. ແລ້ວເຮົາກໍຕອກເສີມຫຼາຍໆອັນ. ໂດຍ. ຕ້ອງໄດ້ຕັດໄມ້ນ້ອຍມາເພີ່ມເດ້. ໂດຍ. ມັນຈັ່ງໄໝ້ ຖ້າວ່າມີແຕ່ໄມ້ໃຫຍ່ເບິ່ງ. ເຮົາກໍມີແຕ່ຕັດເພີ່ມເນາະ ຂອງເຮົາສັ່ງໄມ້ໃຫຍ່ມາໃສ່ຊື່ໆ ໃສ່ປົນກັນ. ໄມ້ໃຫຍ່ໃສ່ມັນຈັ່ງໄດ້ຫຼາຍນະ ຟືນກໍໄດ້ ໂດຍ ຖ່ານເນາະ ຖ່ານນີ້ມັນຈັ່ງໄດ້ຫຼາຍ. ເດ້ນີ້ ກໍຍໍໄມ້ນ້ອຍຂຶ້ນກ່ອນ. ໄມ້ນ້ອຍກໍ ເອົາ ດຽວແປງກ່ອນ. ໃຫ້ທົ່ງເພິ່ນແປງກ່ອນນະ. ບັດນີ້ທາງນ້ອງທົ່ງກໍຊິໄດ້ຈົບຄລິບແລ້ວເນາະ ກະຂອບຄຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົ່ງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງທົ່ງກະຕ້ອງຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນເນາະ. ໂດຍ ກໍຂໍໃຫ້ແມ່ FC ໃຫ້ຢູ່ດີມີແຮງເດີ ທີ່ເພິ່ນເບິ່ງຄລິບນ້ອງທົ່ງຢູ່ເນາະ ພໍ່ແມ່ພີ່ນ້ອງ. ກໍຂໍໃຫ້ເພິ່ນສຸຂະພາບແຂງແຮງ ໃຫ້ອາຍຸໝັ້ນຂວັນຍືນເນາະ. ໂດຍ ທາງນ້ອງທົ່ງກໍຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າ ສະບາຍດີ ສະບາຍດີ.